ບໍລິສັດພລັສໂກລາວ ຂາອອກຂາເຂົ້າ ຈຳກັດຜູ້ດຽວ ຈັດງານພົບປະລູກຄ້າປະຈຳປີ ທີ່ໃຊ້ຜະລິດຕະພັນປຸ໋ຍເກົ່າການກະເສດນາໂນ ໃນຕອນບ່າຍຂອງວັນທີ 7 ມິຖຸນາ 2025 ຢູ່ທີ່ໂຮງແຮມເອລາວັນ ຣິເວີໄຊ. ບໍລິສັດພລັສໂກລາວ ຂາອອກຂາເຂົ້າ ຈຳກັດຜູ້ດຽວ ໄດ້ຈັດງານພົບປະລູກຄ້າປະຈຳ ທີ່ໃຊ້ຜະລິດຕະພັນປຸ໋ຍເກົ່າການກະເສດນາໂນ ເພື່ອຄືນກຳໄລໃຫ້ແກ່ລູກຄ້າ. ໂດຍການເຂົ້າຮ່ວມຂອງທ່ານ ບຸນທົງ ພາພອນ ຜູ້ອຳນວຍການບໍລິສັດພລັສໂກລາວ, ມີຄະນະບໍລິຫານງານຂອງບໍລິສັດ ແລະ ບັນດາລູກຄ້າປະຈຳ ແລະ ຕົວແທນຈຳໜ່າຍ ພ້ອມດ້ວຍຊາວສວນທີ່ໃຊ້ປຸ໋ຍເກົ່າການກະເສດນາໂນ ເຂົ້າຮ່ວມຈຳນວນ 200 ກວ່າຄົນ, ເຊິ່ງບໍລິສັດພລັສໂກລາວ ຂາອອກຂາເຂົ້າ ຈຳກັດຜູ້ດຽວ ເປັນບໍລິສັດໜຶ່ງທີ່ນຳເຂົ້າປຸ໋ຍເກົ່າການກະເສດນາໂນ ຈາກປະເທດໄທ ທີ່ໄດ້ຮັບການຈົດທະບຽນອະນຸຍາດນຳເຂົ້າຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເຊິ່ງໃນການພົບປະຄັ້ງນີ້, ທ່ານ ບຸນທົງ ພາພອນ ຜູ້ອຳນວຍການບໍລິສັດພລັສໂກລາວ ໄດ້ນຳສະເໜີຂັ້ນຕອນແນະນຳເຕັກນິກວິທີການປູກພືດ ແລະ ນຳໃຊ້ປຸ໋ຍເກົ່າການກະເສດນາໂນທີ່ຖືກວິທີ ແລະ ເຕັກນິກວິທີການ ເພື່ອໃຫ້ໄດ້ຮັບເພີ່ມຜົນຜະລິດ, ເຊິ່ງປຸ໋ຍເກົ່າການກະເສດນາໂນ ປຸ໋ຍທີ່ມີຄຸນນະພາບຫຼາຍຢ່າງ, ໃຊ້ໄດ້ກັບພືດທຸກຊະນິດ ແລະ ເປັນປຸ໋ຍທີ່ມີປະໂຫຍດກັບພືດຫຼາຍກວ່າປຸ໋ຍທົ່ວໄປ ເປັນຕົ້ນ ໃຊ້ເພື່ອປັບປຸງດິນໃຫ້ມີຄວາມສົມບູນ, ຊ່ວຍເພີ່ມຜົນຜະລິດໃຫ້ຫຼາຍຂຶ້ນ, ຊ່ວຍບຳລຸງຮາກ, ບຳລຸງລຳຕົ້ນ, ບຳລຸງໃບ ແລະ ອື່ນໆ. ນອກນີ້ ຊ່ວຍເພີ່ມຜົນຜະລິດ, ເພີ່ມຜົນກຳໄລໃຫ້ຜູ້ຜະລິດ, ປະຢັດຕົ້ນທຶນໃນການຜະລິດຂອງຜູ້ຜະລິດນຳອີກດ້ວຍ. ສະບາຍດີ, ຂ້າພະເຈົ້າຊື່ ບຸນທົງ ພາພອນ ເປັນຜູ້ອຳນວຍການຂອງບໍລິສັດພລັສໂກລາວ ຂາອອກຂາເຂົ້າ ຈຳກັດພຽງຜູ້ດຽວເນາະ. ເຮົາຈັດງານໃນມື້ນີ້ກໍຄືງານປະຊຸມຂອງບໍລິສັດເນາະ, ເຮົາຈັດເພື່ອຄືນກຳໄລໃຫ້ກັບລູກຄ້າເນາະ. ປີໜຶ່ງເຮົາຈັດສາມເທື່ອ, ແຕ່ວ່າປີນີ້ກໍຖືວ່າສົມຄວນເນາະ ເພາະວ່າມີຄົນຮ່ວມງານກະປະມານ 200 ທ່ານ ແລ້ວກະວັດຖຸປະສົງກະຄືຄືນກຳໄລກັບລູກຄ້າ ເພາະວ່າເຮົາມີສິນຄ້າລົດແລກແຈກແຖມເນາະ ເພາະວ່າເພິ່ນໃຊ້ສິນຄ້າຂອງເຮົາ ໂດຍສະເພາະປຸ໋ຍເກົ່າກະເສດນາໂນ ເພິ່ນໃຊ້ແລ້ວເພິ່ນປະທັບໃຈ ແລະ ເຮັດຈັ່ງໃດໃຫ້ເພິ່ນໄດ້ຊື້ສິນຄ້າຖືກລົງ ແລ້ວກະສາມາດທີ່ຈະໄປນຳໃຊ້ໄດ້ສະບາຍຂຶ້ນ ແລ້ວກະມີກິດຈະກຳທ່ອງທ່ຽວຕ່າງໆເນາະ ແລະ ຈະແຈກລາງວັນຕ່າງໆໃຫ້ກັບລູກຄ້າປະຈຳເຮົາເນາະ. ອັນນີ້ຄືວັດຖຸປະສົງໃນການຈັດ ແລ້ວກະສົ່ງເສີມການກະເສດເນາະ ບໍ່ວ່າຈະເປັນຢູ່ໃສກໍຕາມ ເຮົາເຊີນມາ ສ່ວນຫຼາຍຈະເປັນລູກຄ້າປະຈຳ ແລ້ວກະມີອຳນາດການປົກຄອງບາງສ່ວນເນາະ ໃນລະດັບທ້ອງຖິ່ນ ເພິ່ນກໍມາເພື່ອຊື້ຊ້ຳຫັ້ນແຫຼະ ເພາະວ່າເຮົາເປີດຕະຫຼາດມາທັງໝົດແລ້ວ 3 ປີ ກໍຖືວ່າປະສົບຄວາມສຳເລັດໃນການຈັດຈຳໜ່າຍປຸ໋ຍເກົ່າກະເສດນາໂນ. ສະນັ້ນ ຖືວ່າງານນີ້ກໍເລີຍວ່າຈັດມາໃຫ້ມັນສົມບູນແບບ ກໍຖືວ່າຂອບໃຈເນາະ ລູກຄ້າທຸກໆທ່ານທີ່ວ່ານຳໃຊ້ປຸ໋ຍເກົ່າກະເສດນາໂນຕະຫຼອດມາ ທີ່ເຮົາໄດ້ເປີດຕະຫຼາດຈາກມື້ເລີ່ມຕົ້ນຈົນຮອດປັດຈຸບັນ ກໍຖືວ່າປະທັບໃຈໃນຈຸດນີ້. ແລະ ສຳລັບຂ້າພະເຈົ້າເນາະ ກໍຄືສິນຄ້າຂອງບໍລິສັດເຮົານີ້ ທີ່ຈິງແລ້ວມັນຊິມີທັງໝົດຢູ່ 20 ກວ່າລາຍການເນາະ ແຕ່ວ່າເຮົາເປີດຕະຫຼາດຫຼັກໆ ທີ່ວ່າລົງພື້ນທີ່ທຸກບ່ອນທຸກທີ່ ຈະເປັນປຸ໋ຍເກົ່າກະເສດນາໂນເນາະ ເທິງປຸ໋ຍນ້ຳ ເທິງປຸ໋ຍເມັດ. ທີ່ຈິງກະທາງບໍລິສັດເຮົາມັນກະມີຫຼາຍກວ່າຄຳວ່າປຸ໋ຍເນາະ ມັນຈະມີຜະລິດຕະພັນ ໂດຍສະເພາະແມ່ນກາເຟສະໝຸນໄພເນາະ ຖືວ່າເປັນກາເຟດູແລເລື່ອງສຸຂະພາບ ບຳລຸງສະໝອງ ບຳລຸງສາຍຕາ ແລ້ວກະເປັນກາເຟທີ່ວ່າຍອດນິຍົມເນາະ ປັດຈຸບັນນີ້ຖືວ່າໄປທາງໃດກະຄົນອື່ນກະຍອມຮັບຫຼາຍໆຢ່າງ. ສະນັ້ນ ຜູ້ທີ່ສົນໃຈຢາກສຶກສາເພີ່ມເຕີມເນາະ ສິນຄ້າອື່ນໆ ກະສາມາດເຂົ້າມາຫາຢູ່ທີ່ບໍລິສັດ ຫຼືວ່າສຳນັກງານເຮົາຢູ່ທີ່ບ້ານແກ້ວສຳພັນ ນະຄອນປາກເຊ ຫຼືວ່າຕະຫຼາດຫຼັກ 2 ເຟຣນຊິບມໍເນາະ ກະເຊີນທຸກທ່ານໄດ້ມາຢ້ຽມມາຢາມກັບພວກເຮົາໄດ້. ນອກຈາກຜູ້ເຂົ້າຮ່ວມໄດ້ຮັບຟັງການແນະນຳເຕັກນິກວິທີການປູກຜັກ ແລະ ວິທີການນຳໃຊ້ປຸ໋ຍທີ່ຖືກວິທີແລ້ວ ເພື່ອເປັນການຄືນກຳໄລໃຫ້ແກ່ລູກຄ້າ, ທາງບໍລິສັດກໍໄດ້ມອບບັດໃຫ້ແກ່ຜູ້ໂຊກດີທີ່ໄດ້ຮັບສິດໄປທ່ຽວປະເທດໄທ ອີສານໃຕ້ ຈຳນວນ 50 ທ່ານ ແລະ ໄປທ່ຽວທະເລພັດທະຍາ ຈຳນວນ 150 ທ່ານ ແລະ ນອກນັ້ນ ພາຍໃນງານກໍໄດ້ມີການຈັບສະຫຼາກແຈກຂອງລາງວັນໃຫ້ແກ່ລູກຄ້າຕື່ມອີກ. ເຈົ້າ ສະບາຍດີເນາະ, ຂ້າພະເຈົ້າຊື່ ລຳໄພ ມາຈາກບ້ານຫຼັກ 38 ເມືອງປາກຊ່ອງ ແຂວງຈຳປາສັກ. ຂ້າພະເຈົ້າໄດ້ນຳໃຊ້ປຸ໋ຍເກົ່າກະເສດນາໂນ ມາຮູ້ຈັກປຸ໋ຍເກົ່າກະເສດນາໂນ ກໍຍ້ອນບໍລິສັດພລັສໂກລາວ ເພິ່ນໄດ້ນຳປຸ໋ຍເກົ່າກະເສດນາໂນເຂົ້າມາເນາະ. ຜ່ານມາຂ້າພະເຈົ້າໄດ້ໃຊ້ປຸ໋ຍເຄມີຜ່ານມາ ເຮັດແບບປະຖົມປະຖານ ແບບເຮົາຄວາມຮູ້ບໍ່ຫຼາຍຜ່ານມາ. ກະມັນບໍ່ໄດ້ສຳເລັດຜົນເນາະ ເຮັດໃຫ້ສວນເຮົາຊຸດໂຊມລົງ ໃບຫຼົ່ນ ງ່າຕາຍ ໝາກຫຼົ່ນ ບໍ່ຈົບບໍ່ງາມ. ມານຳທົດລອງໃຊ້ປຸ໋ຍເກົ້າກະເສດນາໂນນີ້ ແຄ່ເດືອນໜຶ່ງສອງເດືອນ ກໍໄດ້ຕອບໂຈດໃຫ້ເຫັນວ່າມັນໄດ້ຮັບຜົນດີ. ຂ້າພະເຈົ້າມາສີດຕໍ່ປຸ໋ຍນ້ຳເນາະ ປຸ໋ຍນ້ຳປະມານ 5 ວັນຫາ 15 ວັນ ມັນສະແດງຂຶ້ນມາໃຫ້ເຫັນທັນຕາເລີຍ. ມັນໄດ້ຈົບໄດ້ງາມ ໄດ້ເປັນໝາກເປັນຮວງ ໃບງ່າຖອດຍອດຕະຫຼອດແລ້ງຕະຫຼອດຝົນເລີຍ. ໂຕນີ້ແມ່ນຕອບໂຈດໄດ້ດີເນາະ ປຸ໋ຍເກົ້າກະເສດນາໂນຂອງບໍລິສັດພາສໂກລາວເພິ່ນນີ້ ແລະ ຂ້າພະເຈົ້າກໍຮູ້ສຶກດີໃຈ ພາກພູມໃຈຫຼາຍ ທີ່ໄດ້ຮູ້ຈັກກັບທ່ານປະທານ ຮູ້ຈັກກັບບໍລິສັດພາສໂກລາວ ທີ່ເພິ່ນນຳສິ່ງດີໆເຂົ້າມາຊ່ວຍເຫຼືອຊາວສວນຂອງພວກເຮົາ ໃຫ້ໄດ້ຮັບໝາກຮັບຜົນ ໃຫ້ໄດ້ຜົນຜະລິດ ໃຫ້ມີໃບໜ້າອັນໃໝ່ຂອງຊາວເມືອງປາກຊ່ອງຂອງພວກເຮົາເນາະ.